10 ລອບເດີພີ່ນ້ອງ. ປາດ ມື້ນີ້ແຮງເອົາແຮງບາດນີ້ ແນ່ ມັນມີແດດເດ້ພີ່ນ້ອງ ມື້ນີ້ນະ ແຕ່ເຊົ້າມານີ້ບໍ່ໄດ້ຕົກ ກະແດດແຈ່ມອອກມາພີ່ນ້ອງ ວ່າຈະຕົກ ຕົກບາດດຽວ ມືດຕຶບມາບາດດຽວ ໄປທາງໃດບໍ່ທັນເລີຍບາດນີ້ ເກັບຫຍັງບໍ່ທັນເລີຍພີ່ນ້ອງ ເກັບເຄື່ອງເກັບຂອງບໍ່ທັນເລີຍ ເສຍເບິດເລີຍ ຕົກບາດດຽວ ຄິດວ່າຝົນຊິເຊົາໄດ໋ພີ່ນ້ອງ ເພາະວ່າບໍ່ໄດ້ຕົກເບິດມື້ເດ້ມື້ນີ້ ແຮງຄວາມແຮງ. ຕົກແຮງຄັກ. ນອກທົ່ງແນວອອກໄປ ເຂົ້າກຳລັງຂຽວພີ່ນ້ອງ ເຂົ້າກຳລັງຂຽວ. ບາດເຊົາກໍເຊົາ ບາດຕົກກໍຕົກ ຈາກໆໆໆມາ ເກັບຫຍັງນຳກໍບໍ່ທັນ ປຽກຄັກບາດນີ້ພີ່ນ້ອງເອີຍ ເຄື່ອງກຳລັງແຫ້ງ. ວ່າຕູ້ຊັກຜ້າເຮົາມັນປັ່ນແຫ້ງບໍ່ໄດ້ ຕາຍປູດຈູດພີ່ນ້ອງເອີຍ. ຊື້ມາກໍບໍ່ດີກະດອກ ໃຊ້ບໍ່ທັນແລ້ວພໍປີພໍພີສັງ. ທີແລກຍັງບໍ່ຢາກຊື້ຢາກໃຊ້ພີ່ນ້ອງເອີຍ ມາໃຊ້ຄາວດຽວກະເພກະຕາຍ ປານນັ້ນວ່າ ໂອ້ຍ ຂອງແທ້ ຂອງແທ້ ຂອງແທ້ວ່າ ວ່າພື້ນຄົນຢາກຂາຍເນາະ. ແນ່ ເຊົາບາດນີ້ ທາງໃດເບິດແລ້ວບາດນີ້ ຈາກໆມາບາດດຽວ ນ້ຳໄຫຼຕະໄຫຼຕາດ ເຊົາແລ້ວບາດນີ້ ນ້ຳກໍຕົກມາອີກນີ້ ມືດມາອີກ. ພຸ້ນ ມັນຕົກເຂົ້າໄປພຸ້ນ ທາງດຳພຸ້ນ ມືດຕຶບໄປທາງພຸ້ນ. ທາງດຳ. ຕົກຢູ່ທາງດຳພຸ້ນຫຳເອີຍ ຈັກໜ້ອຍກໍຕົກມາອີກນີ້ນະ. ຢາກໃຫ້ຄົນມາເຮັດທາງດຳຢູ່ກັນນຳບໍ່? ໂອ້ຍ ຜູ້ໃດຊິມາເຮັດເນາະບາດນີ້? ຢາກໃຫ້ເຂົາເຮັດ. ຜູ້ໃດຊິມາເຮັດທາງດຳໃຫ້ເຈົ້າ? ເບື່ອຂີ້ຕົມ. ເບື່ອຂີ້ຕົມ. ລົງແລ້ວແມ່ ແຕ່ອັນນີ້ນະ ຊິລົງແລ້ວໄດ໋ນີ້. ກຳລັງແຫ້ງ ດີໃຈເບິດພີ່ນ້ອງ ວ່າມື້ນີ້ຝົນບໍ່ຕົກ ເດີ່ນກຳລັງແຫ້ງ ກຳລັງແຈບ ກຳລັງບໍ່ເປັນຂີ້ຕົມ ມັນແດດ ມັນມີແດດເດ້ມື້ນີ້ ເພາະວ່າຝົນມັນບໍ່ໄດ້ຕົກເບິດມື້. ບາດນີ້ຖ້າຕົກມາອີກເລີຍ ໂອ້ຍ ງົວກໍບໍ່ໄດ້ອອກແຕ່ຄອກພີ່ນ້ອງເອີຍ ຢູ່ຄອກເຟືອງ ກິນເຟືອງເບິດມື້ ຝົນຕົກ ບໍ່ໄດ້ປ່ອຍງົວອອກກິນຫຍ້າຊ້ຳ. ມັນຊິຕົກຮອດຄ່ຳພຸ້ນບໍ່ເນາະບາດນີ້? ດິນ ດິນໜຽວ. ນ້ຳກຳລັງແຫ້ງ ນ້ຳເດີ່ນເບິດເລີຍ ມາຕົກມາຄາວດຽວມີອີກແລ້ວພີ່ນ້ອງ ແຊ່ອີກແລ້ວ ຫຼົ່ມເບິດ. ກຳລັງວ່າຝົນຊິເຊົາ ໂອ້ຍ ໄດ້ແດ່ແຫຼະວະ ບໍ່ໄດ້ບໍ່ເຊົາຊ້ຳ ຕົກມາອີກແລ້ວ. ຕົກເປັນຫຼາຍມື້ເລີຍ. ເອີ ຕົກຕັ້ງ ຊິໄປສົ່ງແຫ້ງ ຕົກຕັ້ງແຕ່ວັນທີ 2 ຕົກຕື່ມອີກບັດນີ້ ຕົກແຕ່ວັນທີ 2 ທີ 3 ຈົນເທົ່າປານນີ້ພີ່ນ້ອງເອີຍ ຍັງຕົກຢູ່ບໍ່ຖອຍ. ໂອ້ຍ ຢ່າຍິ້ມນະ ແຂ້ວຫວ່ອງນະ ແຂ້ວຫຼອນ ຄົນແຂ້ວຫວ່ອງຢ່າຍິ້ມ. ດິນໜຽວ. ຕົກມາອີກແລ້ວ. ເບື່ອ. ກຳລັງມີແດດ ກຳລັງວ່າເຄື່ອງປູກຄືຊິງາມບາດນີ້ພີ່ນ້ອງ ຝົນຕົກມາໃສ່ແລ້ວກະ ຖ້າມັນແດດມາໃສ່ແລ້ວມັນກະງາມແລ້ວບາດນີ້ ເພາະວ່າເທັງລົງມາຢ່າງໃຫຍ່ເລີຍ ແຮງຕົກແຮງ. ປາກກໍໄວ້ຖ້າຫຍັງ. ໄປເອົາລິບມາທາປາກໃຫ້ແມ່ກ່ອນ. ຕິກບໍ? ລິບສະຕິກ ເອົາໂຕນ້ອຍ ເອົາໂຕໃຫຍ່. ເອີ ໂຕນ້ອຍ ໂຕນ້ອຍ ລິບຈິ້ວນະ ໂຕແມ່ທາແຕ່ເກົ່າ. ມາທາເບິ່ງດູ ປາກ ປາກຈືດໂພດນີ້. ເອົາມາ. ເອີ ບໍ່ປິດດອກ. ເອົາມາ. ຝົນມັນຕົກໃໝ່ນີ້ ໄຂໃຫ້ໄດ້ໄໝ? ເບິ່ງ ຊິທາເອງ. ຫອມ ຫອມຄືຊັອກໂກແລັດ. ຫອມຄືຂະໜົມນີ້ບໍ? ທາພໍປາກບໍ່ແຫ້ງພີ່ນ້ອງ ທາພໍເປັນສີໜ້ອຍໜຶ່ງ ຈັກນິດຈັກໜ້ອຍ. ມີສີຂຶ້ນມານິດໜ້ອຍ. ໄປເຊັດອອກ ໄປເຊັດອອກ ໄປໄວ້ໃຫ້ແມ່ຄືເກົ່າ. ຈົນເຂົ້າດິນ. ອັດແໜ້ນໆເດີ ມັນຊິແຫ້ງ. ລິບຈິ້ວພີ່ນ້ອງເອີຍ ສົມຊື່ວ່າລິບຈິ້ວ ນິດໜ້ອຍໜຶ່ງ ກໍໄດ້ແພງ 50 ບາດພຸ້ນ. ມາທາແປັບດຽວກໍເບິດ ຄົນປາກໃຫຍ່ຢູ່ແລ້ວ ເອົາມາທາແປັບດຽວກໍເບິດອັນໜຶ່ງພີ່ນ້ອງ. ອັນ 50 ບາດ ຜູ້ໄດ້ນ້ອຍໆກໍໄດ້ ແຕ່ວ່າທາຊະແລ້ວມັນຕິດທົນຄັກພີ່ນ້ອງເອີຍ. ໝາກພ້າວຈິ້ວ ເອົາໄວ້ແຫຼະ ເອົາໄວ້ແຫຼະ. ໝາກພ້າວຈິ້ວກາຍເປັນໝາກພ້າວດິນ ກາຍເປັນໝາກພ້າວ. ໄວ້ບ່ອນເກົ່າ ເອົາຕັ້ງໄວ້ບໍ່? ເອີ. ໜ້າຈະເປັນສິວ. ລອງມັນແຫ້ງຂອງແມ່ເດ້. ອັດແໜ້ນແລ້ວ. ພໍ່ໃຫຍ່ດັງໄຟແລ້ວພຸ້ນ ຝົນຕົກມາ. ໄຟຜິງ ແມ່ໃຫຍ່ດັງໄຟຜິງແລ້ວ. ລາວໜາວ ລາວລະແຂ່ງຝົນເກາະເຟືອງໃຫ້ງົວມັນກິນ. ດັງໄຟຜິງ ພໍດີເລີຍ ເອົາປີ້ງປາ. ບໍ່ຫາມຊິໄປປີ້ງບໍ່? ໂອ້ຍ ຢາກຈີ່ໜັງຊະບໍ່? ໜັງເຮົາກໍມີ ໜັງໃນກະຕ່າເດ້ກໍມີ. ໂອ້ຍ ຝົນຕົກ ຜູ້ໃດຊິໄປຈີ່ເນາະ? ໃຜຊິແຂ່ງຝົນເມືອຈີ່? ດັງໄຟເອົາລະວ່າ ເຮືອນເຮົາກໍມີ. ຄືຂະໜົມ. ຖ້າບັກຫຳຊິຫຍ້ຳໄດ້ ບັກຫຳຊິຫຍ້ຳໄດ້ຊະບໍ່? ຄືຂະໜົມ. ອີຫຍັງຄືຂະໜົມ? ນີ້ຄືຂະໜົມ. ສຸມຫາຂີ້ເຂັບ. ທາປາກແລ້ວມີສີຂຶ້ນມາໜ້ອຍໜຶ່ງບໍ່ພີ່ນ້ອງ? ມີນິດໆໜ້ອຍໆ ເຕີມ. ແມ່ໃຫຍ່ລາວດັງໄຟພຸ້ນ ດຽວລາວຊິປີ້ງປາກິນວ່າຈັກ ລາວຊິຈີ່ໜັງນະ. ໜັງເຮົາກໍມີໃນກະຕ່າ ກິນບໍ່? ກິນບໍ່? ຊິໄປດັງໄຟຈີ່ກິນ ດັງໄຟຈີ່ໜັງກິນບໍ່? ຖ່າຍຄລິບ ຖ້າກິນ ຖ້າກິນ ຖ້າຖ່າຍຄລິບໂລດ. ລູກຊາຍຊວນໄປຈີ່ໜັງລະບັດນີ້. ໜັງເຮົາກໍມີ ເອີ ໜັງ ອັນໜັງງົວ ໜັງຂູດຄັກແນ່. ຕົກໜ້ອຍດຽວ. ຈັ່ງໃດກໍຕົກມາອີກນີ້ ຍັງມືດມາຢູ່ນີ້ ຍັງມືດຕຶບມາຢູ່ນີ້ ຍັງມືດກຶບໆໆ ຍັງໄຄແຕ່ມິດກວ່າ. ໄປດູ ພໍ່ຫຳເອີ້ນຫຍັງ? ຍັງ ຍັງ. ເອົາແພ ແພບໍ່? ພໍ່ເອີ້ນໄປອາບນ້ຳ. ບໍ່ ບໍ່ຢາກອາບ ບໍ່ຢາກອາບ. ໂອເຄຈ້ະພີ່ນ້ອງ ຖ້າພໍ້ກັນໃໝ່ຄລິບໜ້າອີກເຊັ່ນເຄີຍ. ເອົາອອກແລ້ວແມ່ ມາແປໃສ່ແມ່ເຮັດຫຍັງ? ບໍ່ຕິດ. ດຽວໄປຫາດັງໄຟຈີ່ໜັງກິນກ່ອນ ໄດ້ບັນຍາກາດລະບາດນີ້ ໄດ້ບັນຍາກາດດີແລ້ວ.